ທ່ານນາຍົກລັດຖະມົນຕີ ທີ່ວ່າໄດ້ມີການລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະ 6 ເດືອນຕົ້ນປີ 2026 ກັບການພັດທະນາທາງດ້ານເສດຖະກິດ ແມ່ນມີການເຕີບໂຕ ແລະ ຂະຫຍາຍໂຕໄດ້ດີເຖິງ 5 ສ່ວນຮ້ອຍດ້ວຍກັນ. ຕະຫຼອດໄລຍະ 6 ເດືອນຕົ້ນປີ 2026 ທີ່ຜ່ານມາ, ລັດຖະບານຖືວ່າໄດ້ສຸມໃສ່ຢ່າງຕັ້ງໜ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ເຊິ່ງໄລຍະ 6 ເດືອນຕົ້ນປີ 2026 ການພັດທະນາທາງດ້ານເສດຖະກິດແມ່ນມີການເຕີບໂຕ ແລະ ຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ສະເລ່ຍມູນຄ່າໃນປີເທົ່າກັບ 199,987 ຕື້ກີບ ຫຼືວ່າເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້ຂະແໜງກະສິກຳສາມາດຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວ 5.3 ສ່ວນຮ້ອຍ, ກວມເອົາ 37.2 ສ່ວນຮ້ອຍ ແລະ ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍ. ໃນການປະຕິບັດແຜນງົບປະມານແຫ່ງລັດ ກໍໄດ້ສຸມໃສ່ປະຕິບັດຕາມມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນ ຫຼືວ່າເກີນແຜນທີ່ສະພາແຫ່ງຊາດຮັບຮອງ ແລະ ຜ່ານການປະຕິບັດໃນ 6 ເດືອນຕົ້ນປີ ສາມາດເຮັດໃຫ້ລາຍຮັບມີທ່າອ່ຽງເພີ່ມຂຶ້ນ. ໃນນີ້ເກັບລາຍຮັບໄດ້ 44,956 ຕື້ກີບ ຫຼືເທົ່າກັບ 54 ສ່ວນຮ້ອຍຂອງແຜນການ. ເມື່ອທຽບໃສ່ໄລຍະດຽວກັນເພີ່ມຂຶ້ນ 19 ສ່ວນຮ້ອຍ, ເປັນເງິນປະມານ 7,198 ຕື້ກີບ ແລະ ທາງດ້ານແຜນເງິນຕາ ແມ່ນໄດ້ດຳເນີນນະໂຍບາຍເງິນຕາແບບປະສົມປະສານ ໂດຍການປັບຫຼຸດອັດຕາດອກເບ້ຍພື້ນຖານຂອງ ທຫລ ສະກຸນເງິນກີບ ຈາກລະດັບ 8.5 ສ່ວນຮ້ອຍຕໍ່ປີ ມາເປັນ 8 ສ່ວນຮ້ອຍຕໍ່ປີ. ອັດຕາເງິນເຟີ້ 6 ເດືອນຕົ້ນປີຢູ່ໃນລະດັບ 8 ສ່ວນຮ້ອຍ ແລະ ກໍຄ່າເງິນກີບຍັງເຫັນວ່າມີສະຖຽນລະພາບ, ເປັນຕົ້ນແມ່ນດັດຊະນີເງິນກີບສະເລ່ຍ 6 ເດືອນຕົ້ນປີອ່ອນຄ່າ 3.09 ສ່ວນຮ້ອຍ ເມື່ອທຽບກັບໄລຍະດຽວກັນຂອງປີ 2025. ນອກຈາກນີ້, ນາຍົກລັດຖະມົນຕີຍັງຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ ແລະ ແຜນການ 6 ເດືອນທ້າຍປີວ່າ ການຊຸກຍູ້ ແລະ ສົ່ງເສີມການລົງທຶນຍັງບໍ່ທັນແຂງແຮງເທົ່າທີ່ຄວນ, ຈຶ່ງບໍ່ທັນສາມາດດຶງດູດໂຄງການລົງທຶນຂະໜາດໃຫຍ່ ແລະ ມີປະສິດທິຜົນບໍ່ສູງ. ກົນໄກການປະສານງານ ແລະ ອຳນວຍຄວາມສະດວກໃນການດຳເນີນທຸລະກິດຍັງບໍ່ທັນລົງລຽນ ແລະ ມີຂັ້ນຕອນທີ່ຊັບຊ້ອນ ແລະ ແກ່ຍາວ. ເຈັດ, ການຄຸ້ມຄອງ ຕິດຕາມກວດກາບັນດາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸຍາດໄປແລ້ວ ກໍຍັງບໍ່ທັນເຂັ້ມງວດ, ຍັງມີການລັກລອບຂຸດຄົ້ນແຮ່ທາດບາງທ້ອງຖິ່ນ, ສະພາບການລັກລອບຕັດໄມ້ ຊື້ຂາຍ ແລະ ເຄື່ອນຍ້າຍໄມ້ບໍ່ຖືກຕ້ອງກໍຍັງເກີດມີ. ມົນລະພິດທາງສິ່ງແວດລ້ອມຍັງເກີດຂຶ້ນຢູ່ນຳໂຄງການຈຳນວນໜຶ່ງ, ໂດຍສະເພາະແມ່ນການປ່ອຍນ້ຳເປື້ອນລົງສູ່ຫ້ວຍນ້ຳລຳເຊທຳມະຊາດ, ເຊິ່ງໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ແປດ, ການນຳໃຊ້ຊັບສິນຂອງລັດ, ໂດຍສະເພາະແມ່ນທີ່ດິນ, ພາຫະນະຂອງລັດ, ການນຳໃຊ້ໄຟຟ້າ, ນ້ຳປະປາຂອງສຳນັກງານອົງການລັດ ແລະ ພະນັກງານລັດແຕ່ລະຂັ້ນ ຍັງມີລັກສະນະຟຸມເຟືອຍ. ພາກທີສອງແມ່ນທິດທາງແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນທ້າຍປີ ແມ່ນສືບຕໍ່ຈັດຕັ້ງປະຕິບັດບັນດາທິດທາງຄາດໝາຍ ແລະ ວຽກບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຕາມມະຕິເລກທີ 177 ຂອງສະພາແຫ່ງຊາດ, ໂດຍຈະໄດ້ສຸມໃສ່ບາງວຽກບຸລິມະສິດຕົ້ນຕໍດັ່ງນີ້. ໜຶ່ງ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຖານການເມືອງ, ການພັດທະນາຊົນນະບົດຮອບດ້ານ, ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ, ສືບຕໍ່ສຸມໃສ່ແກ້ໄຂບັນຫາອາຊະຍາກຳທາງໄຊເບີ, ສືບຕໍ່ໂຄສະນາດ້ວຍຮູບການ ແລະ ຜ່ານສື່ຕ່າງໆ ເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ທົ່ວເຖິງ. ສອງ, ສືບຕໍ່ຊຸກຍູ້ການເຕີບໂຕທາງດ້ານເສດຖະກິດໃຫ້ບັນລຸ 5.5 ສ່ວນຮ້ອຍຂອງ GDP, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2,238 ໂດລາສະຫະລັດ, ລາຍໄດ້ແຫ່ງຊາດ GNI ສະເລ່ຍຕໍ່ຫົວຄົນໃຫ້ໄດ້ 2,101 ໂດລາສະຫະລັດ, ໂດຍຈະສຸມໃສ່ມາດຕະການຈຳນວນໜຶ່ງດັ່ງນີ້. 2.1 ແມ່ນຊຸກຍູ້ສົ່ງເສີມການຜະລິດສະບຽງອາຫານໃຫ້ໄດ້ຕາມແຜນ, ເລັ່ງຈັດຕັ້ງປະຕິບັດມາດຕະການການຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ແກ້ໄຂຂອດຈຳໜ່າຍສູ່ເຂດຕ່າງໆໃຫ້ຄ່ອງຕົວ, ກະກຽມຕ້ານແລ້ງຕ້ານຖ້ວມ, ໂດຍເລັ່ງປັບປຸງ ແລະ ກໍ່ສ້າງຊົນລະປະທານ, ຮັບປະກັນການສະໜອງນ້ຳໃຫ້ແກ່ການຜະລິດຢ່າງພຽງພໍ ແລະ ກຳນົດຊະນິດພືດ, ກະກຽມແນວພັນທີ່ຈະຜະລິດ ເພື່ອບໍ່ໃຫ້ມີຜົນກະທົບຈາກການຂາດແຄນນ້ຳ, ເລັ່ງຊຸກຍູ້ການຜະລິດສິນຄ້າກະສິກຳຕິດພັນກັບການປຸງແຕ່ງ, ມີລະບົບຈັດເກັບຮັກສາທີ່ດີແຕ່ຫົວທີ ເພື່ອສົ່ງອອກ ແລະ ສຸມໃສ່ພືດສັດທີ່ໄດ້ມີການເຈລະຈາເຕັກນິກແລ້ວໃຫ້ໄດ້ 1,900 ລ້ານໂດລາສະຫະລັດ. 2.2 ແມ່ນຊຸກຍູ້ການຜະລິດແຮ່ທາດເພື່ອສົ່ງອອກໃຫ້ໄດ້ 2,185.9 ລ້ານໂດລາສະຫະລັດ, ຄຽງຄູ່ກັບການຕິດຕາມ ແລະ ຄຸ້ມຄອງການຂົນສົ່ງແຮ່ທາດຢ່າງເຂັ້ມງວດ ເພື່ອເກັບລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ. ສ່ວນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ສະແດງອອກໃນການເພີ່ມທະວີວຽກງານສະກັດກັ້ນ ແລະ ສຸມໃສ່ແກ້ໄຂບັນດາປາກົດການຫຍໍ້ທໍ້ຢ່າງຕັ້ງໜ້າ, ເປັນຕົ້ນແມ່ນການສຸມໃສ່ແກ້ໄຂບັນຫາຢາເສບຕິດ ສາມາດມ້າງໄດ້ 1,700 ກວ່າເລື່ອງ, ກັກຕົວພວກຖືກຫາໄດ້ 4,025 ຄົນ, ພ້ອມທັງຍຶດຂອງກາງປະເພດຢາເສບຕິດໄດ້ຈຳນວນຫຼາຍ ແລະ ພາຫະນະອີກຈຳນວນໜຶ່ງ. ນອກຈາກນັ້ນ, ຍັງສາມາດແກ້ໄຂກຸ່ມແກ້ງສໍ້ໂກງຊັບທາງເອເລັກໂຕນິກ ຫຼືວ່າອາຊະຍາກຳທາງໄຊເບີ ໄດ້ທັງໝົດ 44 ຄັ້ງ ແລະ ກັກຕົວພວກຖືກຫາໄດ້ 4,400 ກວ່າຄົນ, ລວມມີ 25 ສັນຊາດດ້ວຍກັນ. ຖືວ່າເປັນອີກໜຶ່ງຂອງການລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນໄລຍະ 6 ເດືອນຕົ້ນປີ 2026 ນັ້ນເອງ, ທ່ານຜູ້ຊົມ.